ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າທາງລາວ ຫຼືທາງໄທ ຫຼືທາງຕ່າງປະເທດເນາະ ກະຍິນດີຮັບຕ້ອນເຂົ້າສູ່ຊ່ອງຂອງອານ້ອຍບ້ານໂຄກ Channel ອີກຄືເກົ່າພີ່ນ້ອງ. ໃນມື້ນີ້ອານ້ອຍກະ ຈຸດປະສົງຂອງອານ້ອຍກະຊິໄດ້ພາພໍ່ແມ່ພີ່ນ້ອງເດີນທາງໄປວັດໂຊກແພງເນາະ ພ້ອມດ້ວຍ FC ເພື່ອຈະນຳໄປເອົາເງິນຈຳນວນໜຶ່ງໄປມອບໃຫ້ວັດບ້ານໂຊກແພງເນາະ ຫຼືວ່າມອບໃຫ້ພໍ່ໃຫຍ່ບ້ານພີ່ນ້ອງ ຫຼືມອບໃຫ້ພະອາຈານຢູ່ທີ່ວັດເນາະ ແລະ ນຳເງິນຈຳນວນໜຶ່ງມາຈາກປະເທດສະຫະລັດ Washington State ພີ່ນ້ອງ ແລະ ຂໍອະນຸຍາດເດີ ແມ່ອອກແມ່ຕົນຍາດໂຍມ ຂ້ານ້ອຍກະຊິໄດ້ຂໍເອີ່ຍຊື່ເນາະ ອ່ານຊື່ເນາະ ໜຶ່ງ ກະທີ່ວ່າເພິ່ນມີປັດໄຈ ເພິ່ນໄດ້ສ້າງເລີ່ມແລກເນາະ ກະຄືວ່າແມ່ໜູພັນເນາະ ພ້ອມດ້ວຍຄອບຄົວ ນາມສະກຸນຂອງເພິ່ນ ອິນທິສານເນາະ ແມ່ໜູພັນ ອິນທິສານ ພ້ອມດ້ວຍຄອບຄົວເນາະ. ທີສອງມາກະຍາອອກ ພອນທິບເນາະ ພ້ອມດ້ວຍຄອບຄົວ ນາມສະກຸນຂອງເພິ່ນ ຈັນທະລັງສີເນາະ. ທີສາມມາກະຍາອອກແໝ້ມເນາະ ຊື່ຜົວເພິ່ນກະຕິຫາ ນາມສະກຸນຂອງເພິ່ນກະເມືອງຊື່ໆ ພີ່ນ້ອງ. ແລະກະທີສີ່ກະຍາອອກເກສອນ ພີ່ນ້ອງ ນາມສະກຸນຂອງເພິ່ນກະ ອິນທິສານຄືເກົ່າເນາະພີ່ນ້ອງ ກະພີ່ໆນ້ອງໆຂອງເພິ່ນນັ້ນແຫຼະພີ່ນ້ອງ ທີ່ວ່າເພິ່ນໄດ້ມີປັດໄຈສ້າງກຸຕິວັດບ້ານໂຊກແພງ ເມືອງນະຄອນເພັງ ແຂວງສາລະວັນເນາະພີ່ນ້ອງ ກະມີເງິນຈຳນວນໜຶ່ງ ກ້ອນໜຶ່ງເນາະ ທີ່ວ່າເພິ່ນເປັນປັດໄຈ ຊິແບບວ່າໄດ້ສ້າງເບິດເປັນທີ່ລຽບຮ້ອຍແລ້ວ ກະຍັງເຫຼືອແຕ່ສັງກະສີກັບຜ້າກັບສີເນາະພີ່ນ້ອງ ກະໃຫ້ພໍ່ແມ່ພີ່ນ້ອງໄປພົບໄປພໍ້ ເຂົ້າເບິ່ງເຂົ້າຊົມເຂົ້າຕິດຕາມນຳກັນເດີ. ບາດນີ້ພີ່ນ້ອງ ຄລິບຂອງອານ້ອຍເນາະ ຖ້າວ່າຖືກອົກຖືກໃຈ ກະຂໍໃຫ້ກົດໄລກົດແຊໃຫ້ແດ່ເດີ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພ. ໄປບາດນີ້ພີ່ນ້ອງ ເພື່ອບໍ່ໃຫ້ມີການເສຍເວລາເນາະ ບາດນີ້ໄປພົບໄປພໍ້ກັນຢູ່ທີ່ວັດເດີ ບາດນີ້ໄປ. ສະບາຍດີເດີພີ່ນ້ອງ ບາດນີ້ໄດ້ມາຮອດວັດແລ້ວເດີ ເປັນທີ່ລຽບຮ້ອຍແລ້ວ. ເຂົ້າເບິ່ງເຂົ້າຊົມເຂົ້າຕິດຕາມນຳກັນເດີບາດນີ້ ເພາະວ່າອີ່ຫຍັງເກາະເພິ່ນເອີ້ນນີ້ ສາລາ ມາຮອດສາລາແລ້ວ ບາດນີ້ພີ່ນ້ອງກະເຂົ້າເບິ່ງເຂົ້າຊົມເຂົ້າຕິດຕາມນຳກັນເດີ. ຂ້ານ້ອຍກະຊິໄດ້ເອົາເງິນມາມອບໃຫ້ພໍ່ໃຫຍ່ບ້ານເນາະ ທີ່ວ່າພໍ່ໃຫຍ່ບ້ານກັບພະອາຈານເພິ່ນຢູ່ທີ່ວັດນີ້ເນາະ. ເຂົ້າເບິ່ງເຂົ້າຊົມເຂົ້າຕິດຕາມນຳກັນເດີບາດນີ້. ໄປພີ່ນ້ອງ ເພາະແລ້ວ ເອົາໄປຕໍ່ເອົາ. ຂ້ານ້ອຍກະຊິໄດ້ມາມອບເງິນໃຫ້ທາງພໍ່ບ້ານເພິ່ນເນາະ ທີ່ວ່າເງິນນຳມາຈາກປະເທດນອກເນາະ ຈາກແມ່ອອກແມ່ຕົ້ນຍາດໂຍມເນາະ. ອັນນີ້ເງິນຂອງເພິ່ນນຳມາໃຫ້ພໍ່ໃຫຍ່ບ້ານເພິ່ນລະອ່ານນີ້ ແຕ່ລະຊື່ນີ້ ໄດ້ມອບໃຫ້ທາງພໍ່ໃຫຍ່ບ້ານເພິ່ນອ່ານນີ້ ໃນຈຳນວນເງິນນີ້ 34,000 ຈັກເພິ່ນວ່າກັນຈັ່ງໃດເນາະ. ແລ້ວກະນີ້ພີ່ນ້ອງ ນຳມາມອບເງິນໃຫ້ເພິ່ນນີ້ ອ່ານໂລດ. ກໍຖືວ່າມີລາຍຊື່ປັດໄຈເນາະ ຜູ້ທີ່ວ່າມີຈິດໃຈໃຈສັດທາ ທີ່ວ່າຮ່ວມບໍລິຈາກນຳຄຸນພໍ່ດອນ ຄຸນພໍ່ດອນ ອິນທິສານເນາະ ແລະແມ່ອອກ ໜູພັນ ອິນທິສານ ເພິ່ນ ທີ່ວ່າເພິ່ນໄດ້ເປັນເຈົ້າພາບເຈົ້າສັດທາສ້າງກຸຕິວິຫານຂອງວັດໄຊຍະມຸງຄຸນທານາລາມ ບ້ານໂຊກແພງ ເມືອງລະຄອນເພັງຂອງພວກເຮົານີ້ເນາະ. ກໍເວົ້າກັນກໍຍັງວ່າຍັງຂາດທຶນຊັບເມື່ອກ່ອນ ຍັງຂາດສັງກະສີ ເພາະວ່າໄລ່ສັງກະສີນີ້ກໍຕົກຢູ່ 40,000 ປາຍເນາະພີ່ນ້ອງເນາະ. ແລະເພິ່ນກໍມີຄຸນແມ່ໜຶ່ງ ຄຸນແມ່ອອກ ພອນທິບ ຈັນທະລັງສີ ພ້ອມດ້ວຍຄອບຄົວ ຈຳນວນ 500 ຫຼຽນເນາະພີ່ນ້ອງເນາະ. ສອງ ແມ່ອອກແຫຼມ ພ້ອມດ້ວຍຄອບຄົວ ແມ່ອອກແໝ່ມ ຮະ? ແໝ່ມ ແໝ່ມບໍ? ແໝ່ມຕິ ໂອ້ ແມ່ອອກແໝ່ມ ຂໍໂທດເດີ ແມ່ອອກແໝ່ມ ໂດຍ. ພ້ອມດ້ວຍຄອບຄົວ ພ້ອມດ້ວຍຜົວເພິ່ນບໍ ອັນນີ້ ຜົວເພິ່ນ ປະຕິຫາວ່າຊັ້ນບໍ ຊື່ເພິ່ນນະ ຊື່ຕູ້ຮາ ນາມສະກຸນເມືອງ ຈຳນວນເງິນ 200 ຫຼຽນ. ຜູ້ທີສາມນີ້ເນາະ ກໍມີນາງເກສອນ ອິນທິສານ 100 ຫຼຽນ ໃນຈຳນວນເງິນທັງໝົດລວມ 34,000 ບາດເນາະ ພີ່ນ້ອງເນາະ ຖືວ່ານຳມາຈາກປັດໄຈຂອງແມ່ອອກແມ່ຕົນ ຍາດໂຍມທີ່ປະເທດຫຍັງ ວໍຊິງຕັນ ສະຫະລັດອາເມລິກາເນາະ. ອັນນີ້ກໍຖືວ່າເປັນລາຍຊື່ຜູ້ທີ່ວ່າບໍລິຈາກເດີພີ່ນ້ອງເດີ ທີ່ບໍ່ເຖິງພະອາຈານເຮົາກໍຮັບຮູ້ເຂົ້າໃຈນຳກັນເນາະ ຕົວນີ້ເນາະ ຖືວ່າເພິ່ນກໍມີຈິດໃຈໃຈສັດທາ ເພິ່ນຮ່ວມບໍລິຈາກນຳ. ຖືວ່າເງິນຈຳນວນນີ້ ຂ້າພະເຈົ້າກໍຊິຂໍເອົາໄປເຮັດຕົວນີ້ລະ ທີ່ວ່າຍັງເຫັນຢູ່ຄືດຽວນີ້ແຫຼະເນາະ. ແນມໄປທາງພຸ້ນກໍຍັງເຫັນເດີພີ່ນ້ອງເດີ. ເອົາກ້ອງເຮົາໄປທາງພຸ້ນເບິ່ງດູ. ນັ້ນແຫຼະ ຫຼັງຕົວນັ້ນເດີພີ່ນ້ອງ. ໂດຍ ເຫັນບໍ່? ຫຼັງຄາຍັງເປົ່າວ່າງ ຫຼັງຄາຍັງເປົ່າວ່າງ ບໍ່ມີສັງກະສີພີ່ນ້ອງ. ໂດຍ ຫຼັງຈາກເສັດສິ້ນຈາກສັງກະສີແລ້ວນີ້ ກໍຍັງຫຼາຍຢ່າງເດີພີ່ນ້ອງ. ເພິ່ນເວົ້ານີ້ ຫຼັງຈາກນີ້ແລ້ວກໍຍັງມີຝາ ແລ້ວກໍມີສີ ຫຼາຍຢ່າງທີ່ວ່າຊິຕົກແຕ່ງ ແລ້ວມັນມີບົວມີອີ່ຫຍັງຫັ້ນແຫຼະເນາະພີ່ນ້ອງເນາະ. ກໍຍັງຂາດຫຼາຍຢ່າງ ສາບກໍຍັງແຕ່ທາງນອກ ເພາະວ່າຕອນນີ້ພະອາຈານເຮົາເພິ່ນກໍກ່ຽວວ່າຢາກຂຶ້ນໃນ ດຽວເພິ່ນຈະຂຶ້ນເນາະ ຄາດວ່າໃນເດືອນໃດກໍຍັງ ມື້ເຈັດແປດຄ່ຳ ເພິ່ນວ່າເພິ່ນຈະຂຶ້ນເນາະພີ່ນ້ອງ. ພວກຂ້າພະເຈົ້າຜູ້ເຮັດນີ້ກໍຊິຊ່ອຍເຮັດໃຫ້ ສ່ຳວ່າປູກະເບື້ອງປູຫຍັງ ເພາະວ່າກະເບື້ອງກໍມີປັດໄຈທັງພໍ່ອອກພໍ່ຕົນ ທັງບ້ານໂຊກແພງເອງນີ້ແຫຼະເນາະພີ່ນ້ອງເນາະ ກໍຮ່ວມເຮັດຮ່ວມສ້າງນຳກັນ ເປັນປັດໄຈ ເພິ່ນກໍ ຫ້ວຍ ມູນຄ່າເພິ່ນກໍຫຼາຍເຕີບເດ້ພີ່ນ້ອງ ຄືວ່າ 20 ລ້ານພຸ້ນໄດ໋ເນາະ ຕົວນີ້. ຄືວ່າໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ ຕົວນີ້ເນາະ. ຖືວ່າເກນພະອາຈານກໍໄດ້ເນາະ. ອັນນີ້ເດີ ນີ້ ອາຈານ ບຸນບ້ານເປັນເດືອນຫ້າ ສີ່ແຮມ ເດືອນສີ່ແມ່ນບໍ່? ໂອ້ ເປັນເດືອນສີ່ ບຸນອັນນີ້ຊື່ໆຕິ ບໍ່ແມ່ນບຸນພະເວດ. ໂອ້ ບຸນບ້ານ ບຸນບ້ານ ໂອ້ ບຸນປະຈຳປີເນາະ ເພິ່ນເຄີຍເຮັດປະຈຳປີ ເຮັດທຸກປີ. ໂອ້ ເພິ່ນປຸກກຸດແລ້ວຮຽບຮ້ອຍ. ເຫັນນຳກັນເດີ ພໍ່ແມ່ພີ່ນ້ອງບ້ານເຮົາເດີ. ໂດຍ ໂດຍ ໄດ້ເຄກແລ້ວ ເປັນທີ່ຮຽບຮ້ອຍແລ້ວ ບາດນີ້ພີ່ນ້ອງ. ໂດຍ ຕຽມຢາດນ້ຳເດີ ຕຽມຢາດນ້ຳເດີ ບາດນີ້ພີ່ນ້ອງເອີຍ. ຍະຖາ ວາລິວະຫາ ປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັ ດີເນາະ ທີ່ວ່າມີຈິດໃຈໃຈສັດທາມາຮ່ວມເຮັດຮ່ວມສ້າງກຸຕິວິຫານຫຼັງນີ້ໃຫ້ສຳເລັດ ທີ່ວ່າມີນ້ຳອົກນ້ຳໃຈ ຝາກເຂົ້າມາຊື້ສັງກະສີໃນຈຳນວນເງິນ 34,000 ບາດນີ້ເນາະ ຂ້າພະເຈົ້າໃນນາມຕາງໜ້າແກ່ບ້ານໂຊກແພງ ຫຼືແກ່ພະອາຈານ ກໍຂໍຂອບມຸກຂອບໃຈນຳບັນດາທ່ານ ແຕ່ລະທ່ານ ຂໍໃຫ້ມີສຸຂະພາບເຂັ້ມແຂງ ແຮງສົມບູນດີເດີ ຖືວ່າເງິນຈຳນວນນີ້ ຂ້າພະເຈົ້າກໍຂໍຮັບປາກ ຂໍສັນຍາວ່າຈະໄດ້ຊື້ສັງກະສີໃຫ້ສຳເລັດສຳລັບກຸດຫຼັງນີ້ເນາະ ພີ່ນ້ອງເນາະ. ແຕ່ວ່າມີຫຍັງກໍຂໍຂອບມຸກຂອບໃຈນຳຫຼາຍໆ ກໍໄດ້ຮັບເປັນທີ່ຮຽບຮ້ອຍແລ້ວ ແລະ ຂໍຂອບມຸກຂອບໃຈທັງພໍ່ທັງແມ່ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງຫວັງເດີ. ຖືວ່າໂພຍໄພຫຍັງຢ່າໄດ້ມີມາໃກ້ ໃຫ້ມີຄົນໄດ້ໄປໄຫວ້ບູຊາທຸກເຊົ້າຄ່ຳ ເງິນຄຳອັນນີ້ລົ້ນໄຫຼເຂົ້າສູ່ສູ່ຍາມເດີແມ່ເດີ. ຂໍໃຫ້ງາມງາມລົ້ນເກີນຄົນໃນໂລກ ເກີດດ້ວຍໂຊກມື້ນີ້ ທານແລ້ວຈົ່ງຈະເລີນເດີ. ຄຸນພໍ່ຄຸນແມ່ ຂໍຂອບມຸກຂອບໃຈນຳຫຼາຍໆເດີ. ໂອ້ຍເນາະ ເນາະ ຂໍຈະເລີນພອນ ເປີດໂຍມເນາະ. ໂດຍ ເນາະ ຂອບມຸກຂອບໃຈທີ່ມາສັດທາມາສ້າງຮ່ວມກັນ ໂຊກແພງນີ້ ຂໍໃຫ້ສຳເລັດໜ້າທີ່ການງານ ປາດຖະໜາໃນຂອງສູງຈິດໃຈ ນາວິຈາຍຸວັນນະ ສຸຂະພາບສຸກໝັ້ນຍືນ ໝັ້ນຍືນ ສາທຸ. ໂດຍ ໂດຍ. ກາຍສະບາຍໃຈ ສຸກໃຈ. ໄປ ບາດນີ້ພີ່ນ້ອງ ກະກ່ອນອື່ນເນາະ ອານ້ອຍ ກ່ອນຈົບຄລິບ ອານ້ອຍກະຂໍຂອບມຸກຂອບໃຈຫຼາຍໆເດີ ທີ່ວ່າແມ່ອອກແມ່ຕົ້ນ ຍາດໂຍມເນາະ ທີ່ວ່າໄດ້ທຳບຸນຮ່ວມຊາດ ຕັກບາດຮ່ວມຂັນເນາະພີ່ນ້ອງ. ບາດນີ້ກະ ອານ້ອຍກະຂໍຂອບບຸນຂອບຄຸນຫຼາຍໆ ກະຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ທານມື້ເຊົ້າກະຂໍໃຫ້ໄຫຼເຂົ້າມື້ແລງເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພ້ອມດ້ວຍແມ່ອອກແມ່ຕົ້ນ ຍາດໂຍມທີ່ວ່າໄດ້ເອີ່ຍຊື່ຂຶ້ນມານີ້ເນາະພີ່ນ້ອງ ກະຂໍໃຫ້ແຕ່ເພິ່ນມີແຕ່ຄວາມສຸກລ່ຳລວຍເມືອໜ້າເດີ ເດີນທາງຕະຫຼອດປອດໄພ ໄປທາງໃດກະໄດ້ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນເດີ. ກະອານ້ອຍກະຊິບໍ່ມີຫຍັງຫຼາຍເນາະ ກະຂໍຂອບມົກຂອບໃຈຫຼາຍໆ FC ແລະ ໝູ່ເພື່ອນທີ່ວ່າເຂົ້າເບິ່ງເຂົ້າຕິດຕາມຄລິບຂອງອານ້ອຍມາຕະຫຼອດເນາະ ກະຊິໄດ້ຈົບຄລິບພຽງສ່ຳນີ້ເນາະ ກະຂໍຂອບໃຈ.